ເດັກນ້ອຍລາວຍັງຖືກປະລະ ຫຼື ບໍ່ຖືກເບິ່ງແຍງດີເທົ່າທີ່ຄວນ. ເຖິງແມ່ນວ່າມີຄວາມຄືບໜ້າຫຼາຍກໍຕາມ, ແຕ່ວ່າເດັກນ້ອຍລາວຍັງຖືກປະລະຫຼາຍ ຫຼື ບໍ່ຖືກເບິ່ງແຍງເທົ່າທີ່ຄວນ. ເດັກນ້ອຍອາຍຸຕໍ່າກວ່າ 18 ປີ 70% ປະສົບກັບການຖືກປະລະ ຫຼື ບໍ່ຖືກເອົາໃຈໃສ່ໃນດ້ານກິນອາຫານ, ການຮັກສາສຸຂະພາບ, ການສຶກສາ ແລະ ບ່ອນຢູ່ອາໄສ. ດັ່ງເຈົ້າໜ້າທີ່ກະຊວງແຜນການ ແລະ ການລົງທຶນ ກ່າວຕໍ່ເອເຊຍເສລີວ່າ: ປະລະໝາຍຄວາມວ່າ ຄວາມຂາດເຂີນແຫຼະ ຄວາມຍາກຈົນຂອງເດັກນະ, ແຕ່ວ່າເຮົາເບິ່ງຫຼາຍມິຕິເນາະ ແທນທີ່ຊິເປັນທາງດ້ານເປັນລາຍໄດ້ ແຕ່ວ່າເຮົາເບິ່ງທາງດ້ານສາທາລະນະສຸກ ເບິ່ງທາງດ້ານນ້ຳສະອາດ ເບິ່ງທາງດ້ານໂພຊະນາການຊີ້ນະ ຫຼືວ່າຄວາມຮຸນແຮງຂອງເດັກ ບໍ່ເຖິງມາດຕະຖານ ອັນນີ້ກໍຖືວ່າຂາດເຂີນວ່າຊັ້ນຊະ. ຕາມບົດລາຍງານຂອງອົງການຢູນິເຊັບ ທີ່ອອກເຜີຍແຜ່ເມື່ອວັນທີ 2 ພຶສຈິກາທີ່ຜ່ານມາ, ເດັກນ້ອຍລາວອາຍຸແຕ່ເກີດໃໝ່ເຖິງ 4 ປີ ຈຳນວນໜຶ່ງໃນສາມຖືກປະລະໃນທຸກດ້ານ. ເດັກນ້ອຍອາຍຸແຕ່ 5 ປີເຖິງ 10 ປີ ມີອັດຕາຖືກປະລະທີ່ສູງ, ໂດຍສະເພາະແມ່ນໃນທາງດ້ານສຸຂາພິບານ ແລະ ທີ່ຢູ່ອາໄສ. ສ່ວນເດັກນ້ອຍອາຍຸແຕ່ 11 ເຖິງ 17 ປີ 41% ບໍ່ໄດ້ເຂົ້າໂຮງຮຽນ ຫຼື ບໍ່ໄດ້ຮຽນໃນລະດັບຕາມອາຍຸຂອງພວກເຂົາເຈົ້າ. ບົດລາຍງານສະບັບດັ່ງກ່າວຍັງໄດ້ເນັ້ນໜັກເຖິງຈຳນວນເດັກນ້ອຍລາວ ລະຫວ່າງເກີດໃໝ່ ແລະ 4 ປີ ມີເຖິງໜຶ່ງສ່ວນສາມຍັງເຕ້ຍຜິດປົກກະຕິ. ເດັກນ້ອຍເຕ້ຍເຫຼົ່ານີ້ຖືກປະລະໃນທຸກດ້ານ ເປັນຕົ້ນ ດ້ານອາຫານ ແລະ ການຮັກສາສຸຂະພາບ. ແຂວງທີ່ມີອັດຕາທີ່ເດັກນ້ອຍຖືກປະລະສູງກວ່າໝູ່ແມ່ນແຂວງທີ່ທຸກຍາກ ເຊັ່ນ ແຂວງສາລະວັນ, ເຊກອງ ແລະ ໄຊສົມບູນ. ອັດຕາຕໍ່າສຸດແມ່ນຢູ່ໃນນະຄອນຫຼວງວຽງຈັນ. ທ່ານ ອານຸພາບ ວົງໜໍ່ແກ້ວ ຫົວໜ້າກົມອົງການຈັດຕັ້ງສາກົນ ກະຊວງການຕ່າງປະເທດລາວ ກ່າວວ່າ ສປປ ລາວ ໄດ້ຮັບຮອງເອົາສົນທິສັນຍາວ່າດ້ວຍສິດທິເດັກ ແລະ ມີພັນທະຕ້ອງບັນລຸ ບັນດາເປົ້າໝາຍພັດທະນາແບບຍືນຍົງ ພາຍໃນປີ 2030 ແປວ່າລັດຖະບານຈະເອົາໃຈໃສ່ສຶກສາ ແລະ ເບິ່ງແຍງເດັກນ້ອຍໃຫ້ດີຂຶ້ນ ໃຫ້ໄດ້ຕາມເປົ້າໝາຍການພັດທະນາແບບຍືນຍົງ.